ຫາກປະເທດເຮົາ ຫາກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເພື່ອນ ຊ່ວຍເຊີດຊູເພື່ອນຜູ້ກູເອົາ ບັນເທົາທຸກກັນ. ຂໍໂທດເດີ ຜິດຕອນສຸດທ້າຍເດີພີ່ນ້ອງເດີ. ເອົ້າ ພີ່ນ້ອງ ມື້ນີ້ຂ້າພະເຈົ້າຈະມາອະທິບາຍເຖິງພິກເຖິງຂີງ, ແຕ່ວ່າຕ້ອງຂ່າວກ່ອນວ່າ ປະຊາຊົນລາວທົນບໍ່ໄຫວແລ້ວກັບຂີ້ຝຸ່ນນີ້ນະ. ມີຂີ້ຝຸ່ນປົກຫົວ, ກິນເຂົ້າກໍເຕັມແຕ່ຂີ້ຝຸ່ນ, ເຮືອນຊານຜ້າແພມີແຕ່ຂີ້ຝຸ່ນເບິດ, ຫາຍໃຈກໍເຂົ້າຂີ້ຝຸ່ນໝົດ, ຍ້ອນການຂາຍບ້ານຂາຍເມືອງ. ລົດລຳລຽງ, ລົດຂົນດິນ, ລົດຂົນໄມ້, ລົດຂົນແຮ່, ລົດຂົນເກືອ, ລົດຂົນໃສ່ໝາກປີ. ຂີ້ດິນແຕກເປັນຜຸຍຜົງຍາມແລ້ງນີ້ ແປວ່າຫັນໃຈບໍ່ອອກ. ແນວໃດກໍຕາມຕອນນີ້ນະ ຖ້າໂດນັລ ທຣຳຢູ່ໄດ້ກໍຢູ່ໄດ້, ຢູ່ບໍ່ໄດ້ກໍອາເມລິກາລົ້ມສະຫຼາຍພີ່ນ້ອງ, ລົ້ມສະຫຼາຍ ເພາະວ່າແຜນການໂລກເຂົາລ້ອມອາເມລິກາເດີ. ຊິເວົ້າໃຫ້ຟັງໃນມື້ນີ້ເນາະ, ເກມການເມືອງໂລກ ແລະ ສົງຄາມພູມິລັດຖະສາດ ເກີດສົງຄາມໂລກຄັ້ງທີ 3 80% ພີ່ນ້ອງ. ໂດນັລ ທຣຳຕ້ອງເຮັດທີ່ສຸດ, ຕ້ອງສູ້ທີ່ສຸດຈັ່ງຊິຢູ່ໄດ້, ເພາະວ່າພວກໂລກສວຍນັ້ນ, ພວກໂລກສວຍ ເຂົາໄດ້ຜົນປະໂຫຍດມານານແລ້ວ, ເຂົາເປັນໂລກສວຍ. ເກມນີ້ເກີດມາແຕ່ໃສ? ເກີດມາຈາກພວກເດໂມແຄຣັດຝ່າຍຊ້າຍໃນອາເມລິກາເອງ. ເຮັດສົງຄາມໃນເອເຊຍກໍແມ່ນເດໂມແຄຣັດ, ຖອນສົງຄາມໃນເອເຊຍກໍແມ່ນເດໂມແຄຣັດ, ໄປຈັບມືກັບຈີນ, ໄປຈັບມືກັບຫຍັງກໍແມ່ນເດໂມແຄຣັດ, ຄ້າຂາຍກັບຈີນ, ຫັກຫຼັງປະຊາຊົນອາເມລິກາກໍແມ່ນເດໂມແຄຣັດເດ້. ມັນຢູ່ບ່ອນຫັ້ນ, ບໍ່ແມ່ນເບິດທຸກຄົນເດ້, ແມ່ນຫົວລ້ຽວຫົວຕໍ່ຢູ່ໃນເດໂມແຄຣັດນັ້ນ, ເຂົາອ່ຽວຜົນປະໂຫຍດກັບຈີນ, ບວກກັບຣັດເຊຍ, ກັບຈີນ, ກັບພວກຄອມມິວນິດໂລກ, ພວກຊ້າຍນິຍົມເຂົາຮ້ອງ. ຄວາມຂັດແຍ່ງໃນອາເມລິກາຈັ່ງແຮງຂຶ້ນ, ແຮງຂຶ້ນ, ແຮງຂຶ້ນ. ເລື່ອງຜົນປະໂຫຍດ, ເລື່ອງຜົນປະໂຫຍດທີ່ໃຫຍ່ກວ່າໝູ່ໝົດ. ອີ່ຫຍັງກໍຕາມ, ມື້ນີ້ຂ້າພະເຈົ້າຈະມາໄຈ້ໃຫ້ຟັງ. ເກມການເມືອງມັນປະເຊີນໜ້າກັນຢູ່ດາວອສ, ເຮົາເຫັນແລ້ວ, ເຂົາແຍກພັກແຍກຝ່າຍ. ໃນຢູໂຣບແຕກແລ້ວ, ແຕກເປັນສ່ຽງແລ້ວ, ຢູໂຣບແຕກເປັນສ່ຽງແລ້ວ. ຝຣັ່ງເສດກໍໄປທາງໜຶ່ງ, ເຢຍລະມັນກໍໄປທາງໜຶ່ງ, ອີຕາລີກໍໄປທາງໜຶ່ງ, ວອນເດີລາເຢນກໍໄປທາງໜຶ່ງເດີ. ມັນແຕກກັນແລ້ວ, ມັນຂັດກັນແຮງແລ້ວເດີ. ຜູ້ຫົວນີ້ແມ່ນໃຜ? ບໍ່ແມ່ນຣັດເຊຍ. ຜູ້ຍິ້ມລະແມ່ນຈີນ, ຄິດວ່າໂຕເອງໄດ້. ໃນຕອນນີ້ຈີນຍິ້ມ, ໝີແພນດ້າຍິ້ມ, ຄິດວ່າໂຕເອງໄດ້, ຄິດວ່າໂລກນີ້ເຂົາມອງບໍ່ເຫັນ, ຄິດວ່າການາດານີ້ໄປຂາຍໝາກອັນກາໂນລາໃຫ້ແລ້ວລະຊະນະການາດາ. ມັນພຽງແຕ່ເກມທຳອິດ. ຄືເຕະກະຕໍ້ນີ້ແຫຼະ, ເຕະໄປບາດທີ 1 ທີ 2 ເຈົ້າກິນໄປ 7 8 ຕໍ່ 0 10 ຕໍ່ 0, ບາດສຸດທ້າຍ 10 ເທົ່າ, ບາດສຸດທ້າຍ ເກມສຸດທ້າຍລະແມ່ນ ເກມລະແມ່ນ ມັນລະນະ ອັນຜູ້ໃດກິນກ່ອນລະລ່ອນແກ່ນ. ເລື່ອງຂອງມັນແມ່ນເກມການເມືອງ, ມັນແມ່ນອັນນີ້. ເກມການເມືອງໂລກ ແລະ ສົງຄາມພູມິລັດຖະສາດເກີດຂຶ້ນ, ອາດຈະເກີດສົງຄາມໂລກເຖິງ 80%. ໃນຕອນນີ້ໃນຕາເວັນອອກກາງນັ້ນ, ໂດນັລ ທຣຳສົ່ງທະຫານໄປ, ຈະເກີດຫຼືບໍ່ເກີດ, ຂ້າພະເຈົ້າວ່າອາດຈະເກີດຄືນນີ້ກໍໄດ້ ຫຼືອາດຈະເກີດແລ້ວກໍໄດ້ ໃນຕອນນີ້ໄລຍະນີ້ນະ, ເພາະວ່າໃນການກະກຽມກຳລັງທະຫານນີ້. ຄັນບໍ່ເກີດ ກໍໝາຍຄວາມວ່າແຜນການສັນຕິພາບຂອງໂດນັລ ທຣຳສຳເລັດ. ເລື່ອງເຂົາຮ້ອງວ່າກຸ່ມລວມກຸ່ມກັນໃນອັນດາວອສນະ, ຂໍ້ຕົກລົງກັນໄດ້, ພວກອິດສະລາມນັ້ນເຫັນດີນຳ, ແຕ່ວ່າພວກຢູໂຣບແຕກອອກ. ຢູໂຣບແຕກອອກ ເປັນແນວໃດຈັ່ງແຕກອອກ? ຜົນປະໂຫຍດ ຜົນປະໂຫຍດບໍ່ລົງຕົວ. ຝຣັ່ງເສດໜູນອີຣານ, ຣັດເຊຍໜູນອີຣານ, ຈີນໜູນອີຣານ. ການເມືອງຝຣັ່ງເສດຈຶ່ງໜູນຈີນ, ໜູນອີຣານ, ໜູນຣັດເຊຍ ທາງອ້ອມ, ທາງຕົງ ແລະ ທາງອ້ອມ. ທາງໜ້າວ່າຂັດແຍ່ງກັບບັກປູຕິນ, ແຕ່ທາງຫຼັງນັ້ນຜົນປະໂຫຍດຄາກັນຢູ່. ຄ້າຍໆກັບວ່າ ແມ່ນຫຍັງ? Nord Stream ເດີ Nord Stream 2 ນັ້ນແຫຼະ, Nord Stream 1 ນັ້ນແຫຼະ. ເຮັດເສິກກັບເຈົ້າ ແຕ່ຂ້ອຍຕ້ອງເອົາໃຊ້ແກັສເຈົ້າ. ຊື້ ເຮັດເສິກກັບຣັດເຊຍ ໃຫ້ຢູເຄຣນຕາຍແທນ, ແຕ່ຕ້ອງຊື້ແກັສຈາກຣັດເຊຍ. ນີ້ແຫຼະ ການເມືອງຂອງຈີນ ຢ່າພາເວົ້າມື້ນີ້ນະ, ຈະເວົ້າເລື່ອງນະໂຍບາຍຕ່າງປະເທດທີ່ຄວາມຫວັງບັກສີ. ອາເມລິກາຫຼິ້ນແລ້ວ. ທ້າວທຳນີ້ກໍໄປຕາມນະໂຍບາຍຂອງເອເຊຍປາຊີຟິກ, ໄປຕາມນະໂຍບາຍຂອງເອເຊຍປາຊີຟິກ. ແລ້ວນີ້ທ້າວທຳສົ່ງເຮືອ, ເຮືອນັ້ນເປັນເຮືອທີ່ວ່າທັນສະໄໝທີ່ສຸດໃນໂລກ, ແລ່ນເຂົ້າໄປຈອດໃນຂະເໝນ, ຮ່ວມມືກັນກັບໂຕນີ້. ຄັນເວົ້າໂຕນີ້ມາປຶດ ຜິດໃຈຄົນໄທໂລດ, ແຕ່ຊ່ວຍບໍ່ໄດ້. ຕາລັກໄດ້ຕາໃບ້, ຕາລັກໄດ້ຕາໃບ້ເສຍ. ອາເມລິກາບອກແລ້ວ, ເຕືອນແລ້ວ, ເຕືອນປະເທດໄທກໍເຕືອນແລ້ວ. ແລ້ວເຈົ້າຊິເປັນສັດຕູກັບອາເມລິກາບໍ່? ແມັກໂຄໄນເວົ້າແລ້ວ, ທູດອາເມລິກາເວົ້າແລ້ວ ຢູ່ໃນໄທນະ. ບອກນັກການເມືອງ, ບອກນັກການທະຫານ, ບອກການຈັດຕັ້ງອັນໃຫຍ່ໆ ຜູ້ສຳຄັນ, ບອກແລ້ວວ່າອາເມລິກາເຂົ້າມານີ້ ເພື່ອຮ່ວມມືກັບປະເທດໄທ. ເຂົາບອກແລ້ວອັນນີ້ນະ. ແລ້ວເກມການເມືອງສົງຄາມຊາຍແດນນີ້ໃຫ້ຢຸດກັນ. ແລ້ວອາເມລິກາຈະເຂົ້າຂະເໝນ ເພື່ອດຶງຂະເໝນອອກຈາກຫວຽດນາມ, ອອກຈາກຈີນ. ອັນນີ້ເກມການເມືອງອາເມລິກາຊັດເຈນ. ເອົາເຮືອເຂົ້າໄປຈອດແລ້ວ. ຈີນດີ້ນຕາຍໃນຕອນນີ້ນະ. ດີ້ນຕາຍກໍຕ້ອງຍຸຍົງປຸກປັ່ນປາກກະບອກສຽງຂອງຈີນຢູ່ໃນໄທ, ປາກກະບອກສຽງຂອງຈີນຢູ່ໃນລາວ. ແຕ່ລາວນັ້ນບໍ່ມີທາງເລືອກ, ບໍ່ໂຈມຕີອາເມລິກາ, ໄປໄມ້ນຸ້ມ. ລາວແດງປັດຈຸບັນນີ້ຮູ້ສຶກແລ້ວວ່າສົງຄາມພູມິລັດຖະສາດນີ້ ຖ້າໄປນຳຈີນຫຼາຍ, ລາວແດງຕາຍບໍ່ມີບ່ອນເກີດ, ຕາຍບໍ່ມີບ່ອນເພິ່ງ, ຕາຍບໍ່ມີບ່ອນຢັ້ງ, ຕາຍບໍ່ມີບ່ອນມ້ຽນ. ລາວແດງຈຶ່ງອາໄສລາວນອກ ຕໍ່ທໍ່ຫາອາເມລິກາ. ເຫັນຄ້າຍໆກັນກັບຂະເໝນ, ຕ້ອງຢຽບເຮືອສອງແຄມ, ຈຶ່ງອະນຸຍາດໃຫ້ເຊ 17 ເຊ 117 ລົງພາກໃຕ້, ລົງຢູ່ໃນແຜ່ນດິນລາວ, ຍົນທະຫານຂອງອາເມລິກາລົງຈອດຢູ່ໃນດິນລາວແບບສະບາຍ. ແລ້ວຂະເໝນຈຶ່ງໃຫ້ອະນຸຍາດໃຫ້ເຮືອລົບອາເມລິກາເຂົ້າຈອດແບບສະບາຍ, ແລ້ວກໍເຊັນສັນຍາກັນພິເສດ, ຈະລົງທຶນ, ຈະຄ້າຂາຍ, ຈະເຮັດທຸກຢ່າງຮັກສາຄວາມສະຫງົບ, ຄວາມປອດໄພຢູ່ໃນພູມິພາກ ແລະ ສ້າງສັນຕິພາບຂຶ້ນ ພາຍໃຕ້ໂຄງການຂອງເອເຊຍປາຊີຟິກ. ແມ່ທັບເຮືອທີ 7 ເຂົ້າໄປຢຽບດິນຂະເໝນແລ້ວ, ໄປຈັບມືກັບຮຸນມາເນັດ. ຂ້າພະເຈົ້າເຄີຍເວົ້າມາກ່ອນ, ພີ່ນ້ອງອາດຈະບໍ່ໄດ້ຟັງເນາະ, ພີ່ນ້ອງອາດຈະບໍ່ໄດ້ຟັງ. ຂ້າພະເຈົ້າບອກວ່າອາເມລິກາຈະໃຊ້ຮຸນມາເນັດ. ຄົນໄທອາດຈະບໍ່ມັກຮຸນມາເນັດ. ຫຼາຍຄົນ, ພວກປະຊາຊົນຝັ່ງອີສານເຮົາກໍບໍ່ມັກຮຸນມາເນັດ. ຊິໄປເລືອກລູກຂອງລັນນະລິດ, ຊິໄປເລືອກຈີນ. ຢາກໃຫ້ຈີນມາຄອບຄອງຂະເໝນ ເພື່ອຜົນປະໂຫຍດຄົນໄທຈະໄດ້ປະໂຫຍດ. ອັນນີ້ນັກຂອງຂ່າວ, ນັກຄອມເມັນໄທເວົ້າແບບນີ້. ຂ້າພະເຈົ້າຈະມາຕອບພວກເພິ່ນ ໃຫ້ເພິ່ນຝັນຫວານ. ຄັນເພິ່ນບໍ່ຮູ້ຈັກການເມືອງນະ, ເພິ່ນໄປຮຽນໃໝ່. ພວກອອກມາເວົ້າ ຢູທູບເບີທັງຫຼາຍນັ້ນນະ. ເພາະວ່າຂ້າພະເຈົ້ານີ້ອ່ານແລ້ວ, ອ່ານວ່າອາເມລິການີ້ຕ້ອງຫຼິ້ນ, ຕ້ອງຫຼິ້ນຮຸນມາເນັດ ທີ່ເປັນນັກຮຽນ West Point ເປັນນັກຮຽນອັງກິດ, ເປັນນັກຮຽນອາເມລິກາ, ເວົ້າພາສາອັງກິດໄດ້ ແລະ ໄດ້ມາຢູ່ໃນດິນແດນອາເມລິກາ, ໄດ້ສຳຜັດກັບຄົນຂະເໝນທາງນອກ. ພີ່ນ້ອງຄົນຂະເໝນມາຢູ່ໃນອາເມລິການັ້ນເປັນຫຼາຍລ້ານຄົນຄືກັນ, ບໍ່ຕ່ຳກວ່າ 3 ລ້ານຄົນ. ດັ່ງນັ້ນ ຮຸນມາເນັດມີຖານສຽງອັນນີ້ ຈະຕ້ອງຕີຕົວເຂົ້າກັບ ຢາກຫຼືບໍ່ຢາກ, ຮຸນມາເນັດຕ້ອງຮັບຮູ້ຝ່າຍຄ້ານ. ຫຼືຮັບຮູ້ວ່າຝ່າຍລັດຖະບານ ຫຼືປ່ຽນຂ້າງ. ຮຸນມາເນັດຮ່ວມມືກັບຝ່າຍຄ້ານ ເພື່ອຈະເປັນລັດຖະບານທີ່ໝັ້ນຄົງ. ເໝືອນດັ່ງຢູ່ໃນໄທ ຝ່າຍຄ້ານກັບຝ່າຍລັດຖະບານປະສົມກັນຢູ່ເລື້ອຍ. ອັນນີ້ເຂົາກໍຊິເປັນລູກປະສົມ ເພື່ອຫາທາງອອກໃຫ້ປະເທດເຂົາ ເພື່ອຫຼີກລ່ຽງສົງຄາມ ເພື່ອໃຫ້ມະຫາອຳນາດຍອມຮັບ. ວີເຊີເພິ່ນວ່າ ນັ້ນລະອາເມລິກາ ບາບກຳຕາມຫຼັງ. ຊິເວົ້າແນວໃດກໍເວົ້າເດີ ຟັງເອົາເດີ ວີເຊີເດີ. ເຈົ້າຄິດວ່າບາບກຳອາເມລິກາ ຫຼືບາບກຳລາວ ກໍໃຫ້ເຈົ້າເບິ່ງເອົາເດີ. ຢ່າເວົ້າເຂົ້າຂ້າງຕົວເອງໄດ້ລະ. ອາເມລິກາເຂົາບາບກຳ ແຕ່ເຂົາມີກິນມີຢາກໄດ໋ ເຈົ້າຕ້ອງເຂົ້າໃຈເດີ. ຖາມອາມິໂກະເດ້ ບາບກຳຕາມຫຼັງອາເມລິກາບໍ່? ແຕ່ວ່າເປັນໂຊເຟີລົດທຣັກຊື່ໆ ແຕ່ເງິນເປັນຫຼາຍແສນຫັ້ນນະ ມີເງິນລ້ານຫັ້ນນະ ບາບກຳອາເມລິກາບໍ່ ເຈົ້າວ່າ? ເຈົ້າຍັງເຫັນຕື້ນຢູ່ ຂ້ອຍເບິ່ງນະ. ຂ້ອຍວ່າວີເຊີນີ້ຍັງເປັນກົບໃນກະລາຢູ່ເດີ ຍັງອ່ານບໍ່ເຫັນເດີ ຂໍໂທດເດີຫຼານເດີ. ເຈົ້າວ່າບາບກຳອາເມລິການັ້ນນະ ບໍ່ແມ່ນເດ້. ອາເມລິກາເຂົາຫຼິ້ນການເມືອງເປີດ ເຂົາເຮັດຫຍັງເຂົາເປີດ ເຂົາເວົ້າເບິດ ເຂົາບໍ່ໄດ້ຕົວະ ເຂົາໃຫ້ເຈົ້າເຫັນກ່ອນ. ເຂົາຄິດຫຍັງເຂົາກໍເວົ້າອັນນັ້ນໃຫ້ເຈົ້າຟັງ. ເຂົາຢ່າງເຊີງເຈົ້າກ່ອນ. ການເມືອງອາເມລິກາເປັນແບບນັ້ນເດີ. ເອົ້າ ບາດນີ້ພີ່ນ້ອງ ການເມືອງອາເມລິກາກັບການເມືອງໃນໄທກໍບໍ່ໄດ້ແຕກຕ່າງຫຍັງກັນດອກ. ມີຝ່າຍຄ້ານ ມີຝ່າຍລັດຖະບານ ຂັດແຍ່ງກັນ ເປັນປະຊາທິປະໄຕ. ການຖົກຖຽງກັນນະເປັນປະຊາທິປະໄຕໄດ໋ພີ່ນ້ອງ ແມ່ນບໍ່ອາມິໂກະ? ດີເບດກັນນະນະ ປະຊາຊົນເປັນຄົນເລືອກ. ກະຊິແມ່ນມາຈາກຖ້ຳຫັ້ນແຫຼະ. ເປົ້າໝາຍຫຼັກໆຂອງອາເມລິກາຈະມາຮ່ວມມືກັບໄທ ແຕ່ໄທປະຕິເສດ ເພິ່ນຈຶ່ງຫັນໄປຮ່ວມມືກັບຂະເໝນ. ບໍ່ແມ່ນຕັ້ງແຕ່ວ່າກັບໄທ ເປົ້າໝາຍຂອງເຂົາຊິເອົາມາເຮັດເອເຊຍນັ້ນເປັນປະຊາທິປະໄຕ ແຕ່ມັນບໍ່ເຂົ້າກັບຜົນປະໂຫຍດຂອງຄົນໄທ. ປະຊາຊົນໄທເຂົາບໍ່ໄດ້ມີອຳນາດໃນການຕັດສິນໃຈ ແມ່ນພວກທີ່ນິຍົມຈີນມັນມີອຳນາດນະ. ຊິເວົ້າໃຫ້ມັນແຈ້ງຊະບາດນີ້ນະ. ຕຳໃຈຫຼືບໍ່ຕຳໃຈກໍຂໍໂທດຂໍອະໄພນຳເດີ. ຕຳໃຈຄົນໄທທີ່ນິຍົມຈີນນັ້ນນະ ເພາະວ່າເຄືອຂ່າຍຂອງຈີນໃນກຸງເທບ ໃນເຂດຕ່າງໆ ຈີນມີອຳນາດໃນໄທ. ຈີນເປັນໃຫຍ່ໃນໄທ ເປັນລູກຊັ້ນຜູ້ດີ ຊັ້ນສູງ ຮັ່ງມີ ແມ່ນຄົນຈີນສ່ວນໃຫຍ່ ໄລ່ມາຕັ້ງແຕ່ທັກສິນ ໄລ່ມາຕັ້ງແຕ່ດາຄົນ ເປັນນັກການເມືອງກໍແມ່ນຈີນຊອດເບິດ. ເພາະວ່າຈີນນັ້ນໄດ້ໂອກາດກວ່າຄົນອີສານ ຄົນລາວ ຄົນໄທ. ເປັນເຈົ້າເປັນນາຍ ເປັນຄົນຮັ່ງມີ ເປັນດາລາກໍແມ່ນຈີນ. ຄັນໜ້າຕາຮິບໆບໍ ຂາວໆບໍ ເຂົາຈະຍົກໃຫ້ເປັນນັ້ນດາລາໂລດ. ຄົນດຳໆຄືຄົນໄທເຮົານີ້ຍາກຊິໄດ້ເປັນນັ້ນ ຄົນອີສານເຮົານີ້ຊິໄດ້ເປັນນັ້ນດາລາຫັ້ນນະຍາກ. ເປັນດາລາກໍບໍ່ດັງ ແມ່ນບໍ່? ດັ່ງນັ້ນພີ່ນ້ອງ ໃນເມື່ອມັນແປນປານນີ້ແລ້ວ ການເມືອງໃນໄທນັ້ນເປັນການເມືອງຂອງຈີນປະສົມ. ຄົນຈີນມີບໍ່ມັກເສລີ? ມີ ມີເດີ. ຄົນຈີນເຊື້ອສາຍຈີນທີ່ມາຈາກຈຽງໄຄເຊັກ ມາຈາກພວກອັນນັ້ນໂຕນມາຢູ່ຈີນນັ້ນ ຈີນຫໍ່ນະ ຫຼາຍໆຈີນທີ່ມາຢູ່ໃນໄທກໍມັກໂລກເສລີກໍມີ. ຊັດເຈນເລີຍພີ່ນ້ອງ. ບາດນີ້ອັນໃດມັນເຮັດໃຫ້ເຫັນ ການເມືອງໂລກມັນປ່ຽນໄປ ກໍມັນຊິເຫັນນີ້ນະ. ໃນລາວກໍພວກຈີນຮັ່ງມີດຽວນີ້ນະ ພວກຈີນຮັ່ງມີ. ໜຶ່ງ ເຂົາບໍ່ຕ້ອງຮຽນພາສາ. ຈີນມາແຕ່ເມືອງຈີນຕ້ອງໄປຫາເຂົາໂລດ ເພາະເວົ້າພາສາດຽວກັນ. ເຊື້ອສາຍຈີນຮັ່ງມີ ລູກຫຼານບັກສົມສະຫວາດ ເລັງສະຫວັດ ຮັ່ງມີ ກິນເປັນກິນຕາຍ. ຂຶ້ນກໍໄດ້ກິນ ນອນກໍໄດ້ກິນ ນັ່ງກໍໄດ້ກິນ ຕີລັງກາຢູ່ກໍໄດ້ກິນ ຄົນພວກນີ້. ດັ່ງນັ້ນ ຄົນລາວທີ່ບໍ່ຈັກພາສາຈີນ ຈຶ່ງໂຫ່ກັນໄປຮຽນພາສາຈີນ ເພື່ອຊິໄດ້ກິນ. ດັ່ງນັ້ນພີ່ນ້ອງ ໃນຕອນນີ້ຂ້າພະເຈົ້າຊິເວົ້າຄັກໆວ່າ ເລີ່ມບັນຫາມັນຢູ່ໃນອາເມລິກາກ່ອນ. ໃນອາເມລິການີ້ຜົນປະໂຫຍດຈີນແຊກແຊງເຂົ້າໄປ ແຊກແຊງເຂົ້າໄປ. ຕອນໂດນັລ ທຣຳຂຶ້ນມາທຳອິດ ລາວກໍໄລ່ຈີນອອກໄປ. ຫໍສະໝຸດຈີນ ຫໍວັດທະນະທຳຈີນ ລາວປິດ. ລາວຮູ້ແລ້ວວ່າ ລາວບອກວ່າ ບັນຫາ.